ສະບາຍດີຜູ້ຊົມ, ຈະພາຜູ້ຊົມມາເບິ່ງການຍຶດຊັບສິນຫຼາຍພັນລ້ານຂອງຣັດເຊຍໃນຢູໂຣບ. ສະຫະພາບຢູໂຣບທີ່ມີທ່ານນາງ ອູຊູລາ ຟອນເດ ເລເຢນ ເປັນປະທານຄະນະກຳມາທິການຢູໂຣບ ສະເໜີວິທີໃໝ່ໃນການສົ່ງຊັບສິນຣັດເຊຍທີ່ຖືກອາຍັດໄວ້ ບໍ່ສາມາດເຄື່ອນໄຫວເງິນ ມູນຄ່າຫຼາຍພັນລ້ານຢູໂຣໄປໃຫ້ຢູເຄຣນ. ຊັບສິນຂອງຣັດເຊຍແມ່ນຖືກຖືພັນທະບັດສະຫະພາບຢູໂຣບໄດ້ຖືກຍຶດໄວ້ ແລະ ຣັດເຊຍໄດ້ຮຽກຮ້ອງໃຫ້ຢູໂຣບນະ ສົ່ງເງິນຄືນຫຼາຍພັນລ້ານທີ່ສະຫະພາບຢູໂຣບ ແລະ ອັງກິດໄປໃຫ້ຢູເຄຣນ. ທ່ານ ທີ ດີທີ ເມດເວເດບ ຮອງປະທານກຳມາທິການຄວາມໝັ້ນຄົງແຫ່ງສະຫະພັນທະຣັດເຊຍ ກ່າວວ່າ ອັງກິດ ແລະ ຢູໂຣບໄດ້ກະທຳຄວາມຜິດທີ່ເອົາເງິນເຫຼົ່ານັ້ນໄປໃຫ້ຢູເຄຣນ ແລະ ຣັດເຊຍກໍມີສິດທີ່ຈະເອົາເງິນເຫຼົ່ານັ້ນຈາກຢູເຄຣນ ດ້ວຍເຫດຜົນທີ່ຊັດເຈນ. ເງິນຈຳນວນນັ້ນບໍ່ສາມາດຮ້ອງຄືນຜ່ານຂະບວນການທາງກົດໝາຍໄດ້. ຣັດເຊຍຈຶ່ງມີທາງດຽວ ຄືຈະທວງເງິນຄືນຊັບສິນເຫຼົ່ານັ້ນດ້ວຍທີ່ດິນຂອງຢູເຄຣນ ແລະ ກໍເປັນບັນຫາໃນຄວາມຂັດແຍ່ງເວລານີ້.